20 ພັນ 30 ພັນ ເຂົາມາຂາຍ ຂາຍເປັນໂຕ. ເອົາມາຕີ ໝູປ່າໂລ 25 ພັນ. ຕຶກເບັດປະສູດ ຂ້າເວລາຊ່ຳຊາແລງປາແຕກ ມາຕີມອງ ເອົາປານິນເນາະ. ເບິ່ງໂຊປານິນດູ ຕີມອງບາດທຳອິດນີ້ ເອະ ເບິ່ງດູ ໂຊເປີດຖັງໂຊເພິ່ນແດ່ ນີ້ເນາະ ນີ້ ບາດດຽວນີ້ ບາດດຽວ ບາດດຽວນີ້ນະ ໄດ້ 19 ໂຕ 19 ໂຕກໍປະມານ 8 ໂລ 7 ໂລ. ໂອ້ ຕິດແລ້ວໝົດ ຕິດລຽບຮ້ອຍ ເຮີ ຕິດຕໍ່. ໂອ້ ມີໂຕນີ້ບໍ່ໄດ້ຂຶ້ນໄປລ່າງ ປາແລ້ວ ປາລາກເຂົ້າໄປ. ສົງໄສປານິນໃຫຍ່ ແຕ່ກໍຕ້ອງລົງ ບາງແຕ່ງກໍຕ້ອງເຂົ້າໃນ. ແມ່ນແທ້. ປາຂອນບັກໃຫຍ່ ນຶກວ່າປາໄນໃຫຍ່ ບໍ່ແມ່ນປາຂອນ. ຄັນແມ່ນ ເອ ຊ່ອຍເຮັດແມ່. ໄປແມ່ ໄປແມ່. ເດ້ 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 ໂອ້ ທັງປາທັງຂອນ ເຫັນບໍ່? ໂອ້ ປານິນນ້ອຍ ຍໍຂ້າມ ຍໍຂ້າມ ຈັບໄວ້ກ່ອນ ຈັບໄວ້ກ່ອນ ໃຫ້ມອງກາຍ. ນີ້ໜຶ່ງໂຕ ເຫັນບໍ່ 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 ເຫັນບໍ່? ເອີຍ ເບັດກໍຢ່າມາແຊ່ນ້ຳແມ່ ປ່ຽນເບັດກ່ອນ. ປານິນນີ້ຕ່າງຈາກປານິນນັ້ນໄດ໋. ໃສ່ປິ່ນມາໂຊ ປິ່ນມາໂຊແດ່ ໜຶ່ງໂຕອັນນີ້. ໂອ້ຍ ຢ່າແປັບຢູ່ພີ້ແມ່. ເດ້ ດຽວກໍມາອີກ. ສີໃສ ສີແດງສົດ. ນັ້ນ ໜຶ່ງໂຕ ປາຂອນ ປາເດ້ ມາແຕ່ນຳພຸ້ນເດ້. ບໍ່ ຍັງວ່າມັນມາ ເດ້ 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 ວິບ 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 ວິບ. ໂຕທີສອງ ປະມານ 2 ໂຕໂລສ່ຳນີ້. 4 ຂີດ 5 ຂີດ. ນີ້ອີກແລ້ວຫັ້ນ ນີ້ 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 ປາຂອນ ປາຂອນ ອັນນັ້ນນະ. ເອົາ ປາເທ ປາເທ ປີ້ນໄປປີ້ນມາຢູ່ນີ້ ເຫັນບໍ່? ໂອ້ ໂຕໃຫຍ່ ພຸ້ນ ຍັງພຸ້ນອີກ ພຸ້ນ ພຸ້ນ. ກະຕ້ອງໄປ ກະຕ້ອງໄປ. ອໍ ບໍ່ໄປ ບໍ່ໄປ. ກະຕ້ອງບັງ. ນີ້ ນີ້ ປອມ. ໄປ ໄປ. ປານິນ ປານິນນ້ຳເທີນ 2. ແສງປານິນຫັ້ນຢູ່ຕາມພຸ່ມແນວນີ້ເນາະ. ມື້ເຊົ້າສອຍປາສູດໄປແລ້ວ ຢູ່ນີ້ປາສູດໃຫຍ່ ໂລ 7 ໂລ 8. ວັນນີ້ມາສອຍປານິນແດ່ບັດນີ້. ນີ້ ບໍ່ແມ່ນ ຮອຍປາຖືກມອງ ຮອຍມັນລອດຕິ. ນີ້ ເບິ່ງດູໃຫຍ່ບໍ່ນີ້? ສ່ຳກັນ ສ່ຳກັນ. ໂອ້ ມີໄຂ່ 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 ມີໄຂ່. ໂອເຄ. ບັງລັດສະໝີໝົດມຶງນະ. ປິ່ນແຂ້ງ ປິ່ນຂາ ປິ່ນໂຕໄປເບື້ອງຂວາເຄິ່ງໜຶ່ງ. ສອງ ສີ່ ໄດ້ຫ້າໂຕແລ້ວເນາະ ປະມານ 30 ປາຍໂຕ 50 60 ແມັດ. ນ້ອງ 300 ແມັດ. ແຕ່ຍັງບໍ່ທັນເຫັນ ຍັງບໍ່ເຫັນປານິນໃຫຍ່. ຖ້າເບິ່ງ 3-4 ໂລ. ຕີນກົມຫັ້ນລະແມ່ນສະບາຍ ໄວ ມັນຂາດ ຈັບອ້າວເລີຍເດ້ ດຶງ ດຶງມາເລີຍ ປ່ອຍແລ້ວກໍໄວ ຕອນຍັງ ເອົາເຫື່ອປ່ອຍ ຕິດຈັກ ຕິດຈັກປ່ອຍກໍໄດ້ ອັນຕີນກົມນະ ໃສ່ອັນລອງຕີນກົມນະ ກວກເຂົ້າ ອ້າຍ ກວກເຂົ້າ ໂອເຄ ແມ່ນບໍ່ ບໍ່ແມ່ນເນາະ ປາໄມ້ ໂອ້ ຄັນເອົາຊຸບກັນນ້ຳຈຸ່ມລົງ ຖ່າຍຮູບພື້ນເລີຍ. ໂອ້ ຫຼືເອົາໜ້າກາກມາດັບເນາະ ນ້ຳເຮັດ ຝົນຕົກ ກວກຫົວເຂົາອີກ ກວກຫົວເຂົາອີກ ອ້າຍ ພຸ້ນນະ ມອງເຮົາຢູ່ແລ້ວ ຈັກໜ້ອຍມັນເກາະໄມ້ ແຜ່ນນີ້ຄືເມັດນະ ອັນນີ້ເປັນຕາມີນະ ຍັງເທົ່ານັ້ນພຸ້ນ ສະຫຼາໄມ້ໄຜ່ນະ ມັນຕົ້ນໄມ້ໄຜ່ນະ ເຫັນບໍ່ ເມື່ອກີ້ນີ້ ອັນນັ້ນ ສີ່ຫ້າໂຕຫັ້ນ. ຫຼັງຈາກຕີມອງແລ້ວ ລຸຍປາສູດຕໍ່ ເມືອ ປາສູດ 5 ໂມງເລີຍ ພໍດີສ່ຳນັ້ນແຫຼະ ປາສູດກິນດີ ລົງໄວ້ ຄັນບໍ່ທັນເຂົ້າ ຕີຢູ່ແຄມເຮືອນ ອໍ ແຄມເຮືອນໃສ່ມື້ໃດກໍໄດ້ ຂອງມັນຢູ່ຫັ້ນແລ້ວເນາະ ປົດແລ້ວແມ່ ຫຼຸດໆໆໆ ມັນກໍໄດ້ນະ ບໍ່ ບໍ່ ຍັງປັກແມ່ ໄມ້ອອກ ຊ່ຳຊາໄດ້ປາເນາະ ເບິ່ງທຳມະຊາດ ໄມ້ນີ້ຊິຈຸ່ມລະໂຟນ ໂຟ ແມ່ນເປັນຫຍັງຈຶ່ງຕົກໄປດິ ນ້ຳມັນເຂົ້າ ນ້ຳມັນແຊ່ ເອົາໄວ້ບໍ່ຂຸດເອົາມາກໍແຊ່ຄືກັນ ແຊ່ນ້ຳ ເຮົາເອົາມາແຊ່ນ້ຳຄືກັນ ເປັນທິດລະ ອັນຍັງຟູອີ່ຫຼີ ນີ້ເຫັນບໍ່ ໂອ້ ມີເຫຍື່ອ ສະໝ້ອຍ ບໍ່ຕຶກ ບໍ່ຕຶກຫຍັງຊ້ຳ ກອກອີກອ້າຍ ກອກ ຮະ ຕຶກອີກແລ້ວເນາະ ໂອ້ ໂອກາດມີຊິໄດ້ ຊິໄດ້ ຈັກຕຶກໄມ້ ຕຶກປາ ທັງນີ້ລະ ຕຶກນັ້ນ ຕຶກປາ ໃສ່ເຊົາເບິ່ງເດີ ຂາວໆ ຂາວໆ ປາໄນໃຫຍ່ ປາໄນໃຫຍ່ບັດນີ້ນະ ໂອ້ຍ ແມ່ນນີ້ບໍ່? ໂອ້ຍ ສ້າງອັນນີ້ເດ້ ຫາເບິ່ງເດີ ສ່ວນມາກກໍຍັງຈົມ ຖິ້ມລົງໜອງປາບໍ່ ໄມ້ມັນ ຕົ້ມ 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 ໂອ້ຍ ເກາະຕິ ເກາະເຂົ້າຫຼາຍອ້າຍ ເກາະເຂົ້າອີກ ພຸ້ນນະ ມອງເຮົາຢູ່ພຸ້ນນະ ໃກ້ຊິໄດ້ໜຶ່ງຕອນລະ ເຂົ້າແປະໆ ເອີ ມີທັງໝົດສາມຕອນ ເຂົ້າແປະໆ ອັນມອງເຮົາໂລດ ມາ ເອີຍ ໄມ້ເມື່ອກີ້ນີ້ຕິ ໄມ້ສ່ຳນັ້ນບໍ່ຕຶກຊ້ຳ ຕົວນ້ອຍມັກຫຼຸດ ຕຶກໆ ໄປມັນຫຼຸດນະ ມິດຈີລີ ລີ ອ້າຍ ສົງໄສໄປແລ້ວ ໄປແລ້ວ ນີ້ບໍ່ ນີ້ບໍ່ ພັນໆ ຍຸງໆ ກັນນີ້ ນີ້ປາໄນຄືມື້ໜຶ່ງຈົນວ່າ ປ່ອຍມອງນຳບໍ່ທັນ ຄັດກົດປາໄນສອງໂຕບັກໃຫຍ່ເລີຍ ໜຶ່ງເອົາສະວິງຕັກແລ້ວບໍ່ເຂົ້າສະວິງ ໃຫຍ່ໂພດ ຕັກທາງຫາງຈັ່ງຫວະ ຢ່າຕັກທາງຫົວ ໂດດອີກ ໄດ້ໝົກ 10 ປາຍໂລ ໂຕໂດດອອກ ໂຕຕັກໃສ່ສະວິງ ອ້າວ ມິດຈີລີ ໄມ້ເມື່ອກີ້ຫັ້ນແຫຼະ ມັນຖົມຢູ່ ເຮົາດຶງມັນລະຫຼຸດຂຶ້ນ ບໍ່ຫໍຄັກແທ້ໄມ້ກໍໄດ້ ຫັກ ຫັກ ບ່ອນຫັກມັນບໍ່ໄດ້ຫວະ ອີ້ນປານີ້ແມ. ປາເອີຍ ກຸກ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 . ອັນນີ້ຫົວທຳອິດເດ້. ມາ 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 ມາ. ໂຕໃດຮອດມື້ຮອດຍາມແລ້ວເກືອບມາ. ມາໃຫ້ພະຍາກິນ ໃຫ້ເຮົາເບິດເສັ້ນໜຶ່ງ ດາງໜຶ່ງ ແມ່ນເນາະ. ໂອ້ ຂາດເຂົ້າ ເອົານີ້ ເອົາຕໍ່ກັນນະ ຕໍ່ແລ້ວກໍໄດ້ເດ້. ຕໍ່ເອ ຕໍ່ແມ ຕໍ່ແມ ເອ ມາທົກໃສ່ກັນຊື່ໆ ຕໍ່ແມ. ຂ້າວມອງຂາດຕ້ອງໄດ້ຕໍ່ ດຶງຂ້າງໜ້າ ບໍ່ມີບ່ອນຈັບ ມັນຊິຂາດໄປຖືດອີກບາດໜຶ່ງ. ແມ່ນເອັນເບີ 100 ມາຂ້າວມັນນັ້ນ ກາເຕົ່າເບີ 100 100 ປອນ 45 ໂລ. ບັດປາໂດ 3-4 ໂລເອົາບໍ່ຢູ່. ມັນເຮັດຂາດປຸດຂາດປຸດເລີຍ. ເຮົາດຶງແລ້ວຍັງມັນຂາດ. ຂາວດຳ ດຳດຳ ແດງແດງ ເຫັນເຫຼືອງເອີເຮີມາແລ້ວແມ. ເມື່ອຍ ເມື່ອຍຢູ່ເນາະ. ໂອ້ຍ ໄດ້ຖິ້ມເລີຍ ສົນມອງຂ້ຽວປ່ອຍແລ້ວແຫຼະ. ກໍເອົາອອກອີກ ເອົາໜ້ອຍໜຶ່ງ ກໍອອກບັດນີ້. ໂອ້ ຊິສົດແລ້ວເດ້ນີ້. ເວລາ 3 ໂມງປາຍ 15 ພໍດີ ກູ້ແລ້ວອີກ 15 ນາທີ ໄປຊອກບ່ອນຕຶກເບັດແລ້ວກໍເລາະເມືອ. ແຖບນີ້ເນາະ ຊົງຂະໜາດເນາະ. ໂອ້ຍ ປາສູດນັ້ນຢູ່ໃນປ່າພຸ້ນ ໝົດໜຶ່ງຕອນ. ຕອນທີສອງ ສາມ ຕອນທີສາມແລ້ວເດ້ນີ້ ຕອນສີຂຽວເດ້ນີ້. ຕົວນີ້ຍັງແມ່ນມອງເກົ່າ ມອງຕໍ່ ຍັງບໍ່ມີຄັກແນະເທົ່າບາດນີ້. ມີແຕ່ປາກ້າງອັນນີ້. ມີແຕ່ປາໄມ້ ອຽນ ອຽນແຂງ ມີແຕ່ກ້າງປາ. ຢ້ານແຕ່ແບັດຊິໝົດ. ຕີເຂົ້າ ເຂົ້າ ເຂົ້າ. ນີ້ ເດ້ ມາແລ້ວ ໜຶ່ງຕົວ. ສອງໂຕ. ໃສ່ ຍັງທາງໜ້າ ຈະຫົກໂຕແລ້ວເນາະ. ບັດມອງຂາດໆ ວາງຂາດໆນີ້ຖືກ ບັດຂາດສະເພາະຊ່ອງດີໆບໍ່ຖືກ. ໂອ້ ແມ່ນຢູ່ບໍ່? ນີ້ມັນຄິດວ່າຕາຂາດ ແຕ່ມັນຕາໃຫຍ່ພຸ້ນ ມັນເຫັນ ພຸ້ນ. ແມ່ນອີ່ຫຍັງອັນນີ້? ຫອຍຕໍ່ ນີ້ຕອນທີສາມ ໜັງຕອນສຸດທ້າຍ. ຫົວເຂົາອີກອ່ະ. ຄືຢູ່ທົ່ງພຸ້ນອີກ. ບໍ່ຕຶກບໍ່ຕັກແລ້ວເນາະ ບັດນີ້ມີແຕ່ເຫຍົາແລ້ວເນາະ. ເດ້ ໜຶ່ງໂຕມາແລ້ວ ມາອີກແລ້ວ. ໂອ້ຍ ຄືມີແຕ່ໄຊດຽວກັນໝົດ. ໄຊບິກເຂົາເອົາໝົດລະ. ຕອນນັ້ນເຫັນບອກໃສ່ມອງມື້ເຊົ້ານີ້ ອັນຂຶ້ນອັນນັ້ນ ລົດຈັກໄປເຂົ້າຊື້ຫັ້ນ ກໍມີແຕ່ລຸ້ນນີ້ໝົດ. ສ່ຳນີ້ແຫຼະ ແຮງນ້ອຍກວ່ານີ້ອີກ. ມີຕົວໃຫຍ່ເທົ່ານັ້ນ ເທົ່າຕົວໃຫຍ່ສີ່ຫ້າໂຕ ລຸ້ນໂລປາຍແຫຼະ. ໂອ້ຍ 2 ໂລຈັກໂຕຊ້ຳ. ຢູ່ຕະຫຼາດພຸ້ນແຫຼະ ຕົວໃຫຍ່. ເມື່ອນີ້ເຮົາກໍແລ່ນໄປເບິ່ງວັນໄອເດຍເວົ້າຫັ້ນ ເຮົາ ຮົາໄປເບິ່ງໃຫ້ຮູ້ ບໍ່ແມ່ນຫຍັງດອກ ຄັນເຮົາບໍ່ຊື້ກໍໄດ້ ຊື້ໂລດແຫຼະເຫັນນະ ວ່າມັນມີມັນຈັ່ງໃດ. ຊື້ ເອົາເງິນໃສ່ຊື້. ໂອ້ ແຕ່ຢ້ານຄ່ຳລະ ຢ້ານເຂົາໄປໃສ່ມອງແລ້ວນະ. ບໍ່ ເມື່ອຈັ່ງໄປຖາມເບີນຳລູກ ເຂົາໂທຫາ ໂທຫາບອກເຂົາເກາະເຫຼືອໂຕໃຫຍ່ໄວ້ໃຫ້. ໃສ່ເມື່ອໆ ມາເອົາ. ໃສ່ກະຊັງໄວ້ຫວາ? ເອີ ເຂົາໃສ່ມຸ້ງຄືເຂົາກາງຢູ່ນັ້ນເດ້. ເອີ ມັນກໍບໍ່ ກາງມຸ້ງໃຫ້ປານອນ. ມັນກັດນະ. ອໍ ເກີບ ເກີບກໍບໍ່ເໜັງບໍ່ຕິງຫຍັງ. ເຈັດໂຕແລ້ວເນາະ. ຄືຊິບໍ່ໄດ້ປານະ. ເອີ ເບິ່ງເດີ ທຳລາຍສະຖິຕິເກົ່າບໍ່? ເກົ້າໂຕ. ມື້ແລງຈຸ່ມຈີນພໍ ໂອ້ຍ ເຫຼືອເຟືອ. ແຕ່ອັນນີ້ຈຸ່ມກໍຍັງເຫຼືອເຟືອແລ້ວ. ໄລ່ໂລດຜູ້ລະໂຕຫັ້ນ ຄະແນນມີແຮງກິນ. ແຊບໆ ແລ້ວລືບອັນຊອຍຊີ້ນອອກຕ່າງຫາກ. ຕອນໃຫຍ່ໆ ຄືມັນນີ້ ມາອີກແລ້ວໜຶ່ງໂຕ. ເດ້ ມີໄມ້ມານຳ. ເອີ ໄມ້ມານຳ. ຄືໜັກໆ ເນາະ. ເດ້ ໜຶ່ງໂຕ ສອງໂຕ ມາເລີຍຊະ. ນີ້ ສະຫຼາມນີ້ເຫັນບໍ່? ຄັນວ່າມັນມີ ມັນຕ້ອງຢູ່ນີ້ ເຫັນບໍ່ນີ້? ນີ້ໆ ໂອ້ ແປດ ໂອ້ 10 ໂຕເລີຍເດ້ນີ້ນະ. ຍັງບໍ່ທັນຂຶ້ນເຮືອ ຢ່າຟ້າວນັບ. ໂອ້ ໂຕໃຫຍ່ນີ້ ໂຕໃຫຍ່ ນີ້ ສະຫຼາມນີ້ແຫຼະ ສະຫຼາມນີ້ແຫຼະນີ້. ເຮົາຕີຢູ່ໃນຫັ້ນເດ ເຮົາເຂົ້າໃນຫັ້ນ. ໂອ້ຍ ປາກິນເບັດກໍບ່ອນນີ້ເນາະ. ປາກິນເບັດກໍດຶກຢູ່ ຕອນກີ້ນີ້ ຢູ່ນີ້ເນາະ ຕອນກີ້ນີ້ ເປັນເຮືອຮອດພຸ້ນກໍດຶກ. ໂອ້ຍ ບໍ່ແມ່ນ ແມ່ນແລ້ວ ນີ້ແຫຼະ ເຮືອຢູ່ຫັ້ນກໍດຶກເຂົ້າແລ້ວຫັ້ນ. ແອບປົດໄມ້ເດ້ ໄປ ໄປ ກົ້ມລົງໄປ. ຫັກເລີຍນະ. ກົດໜ້ອຍດຽວໜຶ່ງ. ປາມັນກໍຕີນມາ ຕີນ. ປາໄນໃຫຍ່ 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 ປາໄນໃຫຍ່. ຕີນທາງນີ້ມາມອງນີ້. ແມ່ນ. ຍັງອີກ 20 ແມັດ 30 ແມັດ 10 ໂຕ. ໂອ້ ກາຍເມື່ອກີ້ເດີ ແຕ່ນ້ຳໜັກລວມນີ້ບໍ່ສ່ຳ. ຕຶກມັນໜັກເລີຍຫວາ? ຫໍ່ເຂົ້າອີກອັນໜ້ອຍໜຶ່ງ ເປັນອັນນັ້ນ ມັນພາດແຕ່ກັບຫາໄມ້ນະ. ຈຳພື້ນ ຈຳພື້ນນະ ເບິ່ງນະ. ຈຳແລ້ວເນາະ. ຈຳພື້ນບໍ່ຖືກຊ້ຳ ບໍ່ໄດ້ໂຕ. ເຮົາໄລ່ແລ້ວມັນໄປຈຳດິນເລີຍ ຄືປາອື່ນບໍ່ມັກຖືກນະ ວ່າເຮົາໄລ່ມັນກໍໄປສູງ ເຄິ່ງໃດໄປເຄິ່ງນັ້ນ. ມອງ ຈັກ 6 ແມັດເບິ່ງເດ້ເນາະ. ຄືປາສະກາງນີ້ບໍ່ໄດ້ກິນມາແລ້ວ ປາສະກາງນີ້ມັນຢູ່ພື້ນ ໂອ້ ມັນຢູ່ກາງເດ້. ໂອ້ ມີປາສະກາງນີ້ ປາສູດກໍຄືກັນ ປາສູດກໍບໍ່ຖືກ. ຈັກ 6 ແມັດຈັ່ງວ່າພໍດີ. ເຮົາຕີໝົກປາສະກາງຫັ້ນ ເຮັດສາມຊັ້ນ ສີ່ຊັ້ນ ຊັ້ນບໍ່ໄດ້ກິນມັນ. ມັນໂຕອີຫຍັງອັນນັ້ນ? ນີ້. ອ້າວ ຄືເຫັນແຕ່ຂາວໆ. ເອີ ໂອ້ ປາສູດ ໂອ້ຍ ປາສູດກະຖືກ ແມ່ນຢູ່ບໍ່? ຊິຫຼຸດແລ້ວເດ້ນະ. ໝົດແຮງແລ້ວ. ໂອ້ຍ ປາສູດໃຫຍ່ກໍບໍ່ ເອີ ນ້ອຍທີ່ສຸດກ່ອນຕຶກເບັດ ຊິປ່ອຍກໍຊິບໍ່ລອດແລ້ວແຫຼະ ເຂົ້າຖັງ. ໂອ້ຍ ມັນຄາປາກມັນຕຸ້ນ. ເອີ ມັນຄາບຢູ່ປາກ. ມັນຄາບຢູ່ປາກ ຄັນບໍ່ຄາບຢູ່ປາກ ມັນໄປແຕ່ດົນແລ້ວ. ມັນບໍ່ຕິດຊ້ຳ. ເຮັດ ເອີ ຕິດຢູ່ເກືອບຫັ້ນ 10 ໂຕ. ມີປາສະໂທງບໍ່ຢູ່ພີ້? ບໍ່ເຫັນ. ເອົາປາສະໂທງມາປ່ອຍໃສ່ເດ້ ປາສູດມັກຂະໜາດເດ້ປາສະໂທງນີ້. ເອີ ຍັງໂຕໃຫຍ່ໂຕໜຶ່ງເນາະ ຄືເມື່ອກີ້ນີ້. ຄຸຍຢູ່ບ່ອນສຸດອີກແລ້ວຫັ້ນໃດ. ໂອ້ຍ ພັນກັນຊື່ໆ. ແມ່ນລະ ສັນເຫັນແລ້ວ. ຈົບຂ່າວເນາະ ໄດ້ 11 ໂຕ. ເອີ ຈຸ້ມຈີນ ຈົບຂ່າວ.